ສະບາຍດີທ່ານຜູ້ຊົມ, ຢາກເລົ່າເລື່ອງມື້ນີ້ ນຳສະເໜີ ເລື່ອງເຈົ້າຊາຍອາທິດກັບດາບແຫ່ງປັນຍາ. ເຈົ້າຊາຍອາທິດເປັນເຈົ້າຊາຍໜຸ່ມແຫ່ງອານາຈັກແສງດາວ, ມີນິໄສກ້າຫານ, ຈິດໃຈດີງາມ, ແຕ່ໃນຕອນທຳອິດ ເຊື່ອວ່າການໃຊ້ກຳລັງຄືຄຳຕອບຂອງທຸກຢ່າງ. ມັງກອນຟ້າຄະນອງ ເປັນມັງກອນສີດຳໂຕໃຫຍ່, ມີອຳນາດມະຫາສານ, ເບິ່ງພາຍນອກເປັນຕາຢ້ານ, ແຕ່ຄວາມຈິງແລ້ວກຳລັງທົນທຸກທໍລະມານຈາກຄຳສາບມືດ. ອານາຈັກແສງດາວທີ່ເຄີຍສະຫວ່າງໄສວ ບັດນີ້ຖືກປົກຄຸມໄປດ້ວຍເມກໝອກສີເທົາ, ທ້ອງຟ້າບໍ່ເຄີຍແຈ່ມໃສ, ພືດພັນເລີ່ມຫ່ຽວແຫ້ງ, ປະຊາຊົນຕ່າງຢູ່ໃນຄວາມຫວາດກົວ, ເພາະສຽງຄຳຮາມຂອງມັງກອນຟ້າຄະນອງດັງກ້ອງມາຈາກພູຜາທຸກຄ່ຳຄືນ. ເຈົ້າຊາຍອາທິດຢືນຢູ່ເທິງລະບຽງປາສາດ, ແນມເບິ່ງອານາຈັກຂອງຕົນດ້ວຍສາຍຕາທີ່ແນ່ວແນ່ ແລະ ຕັ້ງໃຈວ່າຈະຕ້ອງເຮັດຫຍັງຈັກຢ່າງ. ພະລາຊາ, ພໍ່ຂອງເຈົ້າຊາຍອາທິດ, ໄດ້ເລົ່າຕຳນານບູຮານໃຫ້ຟັງວ່າ ວິທີດຽວທີ່ຈະຢຸດມັງກອນໄດ້ບໍ່ແມ່ນການໃຊ້ກອງທັບ, ແຕ່ແມ່ນການຕາມຫາດາບແຫ່ງປັນຍາທີ່ຊ່ອນຢູ່ໃນຖ້ຳນ້ຳຕົກແສງຈັນ. ດາບນີ້ມີພະລັງທີ່ຈະເປີດເຜີຍຄວາມຈິງ. ເຈົ້າຊາຍອາທິດໃນຊຸດເກາະເງິນ ຂີ່ມ້າສີຂາວຄູ່ໃຈ ອອກເດີນທາງພຽງລຳພັງ. ລາວເດີນທາງຜ່ານປ່າດົງດິບທີ່ງຽບສະຫງັດ, ຂ້າມແມ່ນ້ຳທີ່ໄຫຼຊ່ຽວ, ໂດຍມີພຽງແຜນທີ່ບູຮານ ແລະ ຄວາມກ້າຫານນຳທາງ. ໃນທີ່ສຸດເຈົ້າຊາຍກໍຮອດນ້ຳຕົກແສງຈັນ. ລາວໄດ້ຄານມ່ານນ້ຳຕົກ ເຂົ້າໄປໃນຖ້ຳທີ່ສະຫວ່າງໄປດ້ວຍແສງສີຟ້າອ່ອນໆ ຈາກດອກໄມ້ເຮືອງແສງ. ຢູ່ໃຈກາງຖ້ຳ, ດາບແຫ່ງປັນຍາໄດ້ປັກຢູ່ເທິງແທ່ນຫີນ. ເມື່ອເຈົ້າຊາຍດຶງມັນຂຶ້ນມາ, ດາບໄດ້ສ່ອງແສງອົບອຸ່ນອອກມາ. ເຈົ້າຊາຍອາທິດເດີນທາງຂຶ້ນໄປເທິງພູຜາມັງກອນທີ່ສູງຊັນ ແລະ ອັນຕະລາຍ. ອາກາດໜາວເຢັນ, ມີສາຍຟ້າຟາດຜ່ານທ້ອງຟ້າທີ່ມືດຄຶ້ມ. ໃນທີ່ສຸດລາວກໍເຫັນທາງເຂົ້າຖ້ຳຂະໜາດໃຫຍ່, ເປັນຮັງຂອງມັງກອນຟ້າຄະນອງ. ເມື່ອເຈົ້າຊາຍກ້າວເຂົ້າໄປ, ມັງກອນຟ້າຄະນອງໂຕມະຫຶມາກໍປາກົດຕົວ. ຕາຂອງມັນເປັນສີແດງກ່ຳ, ມັນພົ່ນໄຟສີມ່ວງດຳອອກມາດ້ວຍຄວາມໂກດຮ້າຍ. ເຈົ້າຊາຍຍົກດາບຂຶ້ນຕັ້ງຮັບ, ກຽມພ້ອມທີ່ຈະຕໍ່ສູ້ຢ່າງເຕັມທີ່. ຂະນະທີ່ທັງສອງກຳລັງຈະປະທະກັນ, ດາບແຫ່ງປັນຍາໄດ້ສ່ອງແສງຂຶ້ນ. ແສງນັ້ນບໍ່ໄດ້ທຳຮ້າຍມັງກອນ, ແຕ່ມັນໄດ້ສາຍພາບນິມິດໃຫ້ເຈົ້າຊາຍເຫັນ. ພາບຂອງມັງກອນທີ່ຖືກໂຈມຕີໂດຍພະລັງມືດ ແລະ ມີແກ້ວມະນີສີດຳຖືກຝັງເຂົ້າໄປໃນເອິກຂອງມັນ, ຊຶ່ງເປັນທີ່ມາຂອງຄວາມເຈັບປວດ ແລະ ຄວາມໂກດຮ້າຍທັງໝົດ. ເຈົ້າຊາຍອາທິດເຂົ້າໃຈທັນທີ. ລາວຫຼຸດດາບລົງ, ຖິ້ມໂລ່ອອກ ແລະ ກ້າວໄປຂ້າງໜ້າຢ່າງຊ້າໆ. ລາວເວົ້າກັບມັງກອນດ້ວຍສຽງທີ່ອ່ອນໂຍນວ່າ, ຂ້ອຍບໍ່ໄດ້ມາເພື່ອທຳຮ້າຍເຈົ້າ, ຂ້ອຍມາເພື່ອຊ່ວຍເຈົ້າ. ມັງກອນທີ່ສັບສົນໄດ້ຢຸດສະຫງັກ. ເຈົ້າຊາຍໄດ້ໃຊ້ໂອກາດນີ້ ຍົກດາບແຫ່ງປັນຍາຂຶ້ນ, ແລ້ວແຕະປາຍດາບໄປທີ່ແກ້ວມະນີສີດຳເທິງເອິກມັງກອນ. ແສງສີທອງອັນບໍລິສຸດໄດ້ແຜ່ອອກມາຈາກດາບ, ຊຳລະລ້າງພະລັງມືດ. ແກ້ວມະນີແຕກສະຫຼາຍກາຍເປັນຝຸ່ນ. ເມື່ອຄຳສາບຖືກທຳລາຍ, ຕາສີແດງຂອງມັງກອນກໍປ່ຽນເປັນສີຟ້າໃສດັ່ງທ້ອງຟ້າ. ເມກໝອກທີ່ປົກຄຸມອານາຈັກກໍເລີ່ມຈາງຫາຍໄປ. ແສງຕາເວັນອັນອົບອຸ່ນໄດ້ສາດສ່ອງລົງມາອີກຄັ້ງ. ມັງກອນຟ້າຄະນອງໄດ້ກົ້ມຫົວລົງເພື່ອສະແດງຄວາມຂອບໃຈ. ເຈົ້າຊາຍອາທິດກັບຄືນອານາຈັກພ້ອມກັບມິດສະຫາຍໂຕໃໝ່, ບໍ່ແມ່ນໃນຖານະນັກຂ້າ, ແຕ່ໃນຖານະຜູ້ປົດປ່ອຍ. ເລື່ອງເລົ່າເລື່ອງນີ້ສອນໃຫ້ຮູ້ວ່າ ຄວາມກ້າຫານທີ່ແທ້ຈິງບໍ່ໄດ້ວັດແທກດ້ວຍກຳລັງໃນການທຳລາຍ, ແຕ່ວັດແທກດ້ວຍຄວາມເມດຕາ ແລະ ຄວາມສາມາດໃນການເຂົ້າໃຈຜູ້ອື່ນ. ປັນຍາ ແລະ ຄວາມເຫັນອົກເຫັນໃຈ ຄືອາວຸດທີ່ຊົງພະລັງທີ່ສຸດ. ຂໍຂອບໃຈທ່ານຜູ້ຊົມທີ່ຮັບຊົມຮັບຟັງຈົນຈົບ. ຝາກກົດຕິດຕາມເພື່ອບໍ່ພາດຢາກເລົ່າເລື່ອງຕໍ່ໄປຂອງພວກເຮົາ. ຂໍຂອບໃຈ.